ສະບາຍດີທຸກຄົນ. ເອົ້າ ອັນນີ້ຄືສຸດທ້າຍເດີ. ຕອນນີ້ເຮົາຢູ່ກັບແມ່ເຖົ້າໃຫຍ່ເນາະ ແມ່ເຖົ້າຫົວເພັດ. ມື້ນີ້ແມ່ເຖົ້າລາວຊິມາຮ້ອງເພງໃຫ້ຟັງ ແມ່ນບໍ່ແມ່ເຖົ້າ? ແມ່ເຖົ້າແນະນຳໂຕກ່ອນ. ສະບາຍດີ FC ວ່າແມ່. ສະບາຍດີ FC. ເວົ້າເບິ່ງ ແມ່ເຖົ້າ. ຂ້ອຍຊື່ວ່າຫຍັງກໍເວົ້າໄປ. ເວົ້າໄປ. ເຂີນເບີຍວ່າຊັ້ນ ທຸກຄົນເຂົ້າໃຈພາສາລາວບໍ່? ໃນລາຍການຂອງລາວ ຍັງ ແມ່ເຖົ້າຊິໄປທ່ຽວໃສເກາະ? ໄປທ່ຽວກະໂດ. ເອົ້າ ມາແຕ່ໃສຊັ້ນມື້ນີ້? ມາແຕ່ໃສ ກໍມາແຕ່ນີ້ ນີ້. ໂອ້ຍ ແມ່ເຖົ້ານີ້ເນາະ ກໍຕອນຖ່າຍຄລິບກໍບໍ່ເວົ້າຫວາ. ຕອນບໍ່ໄດ້ຖ່າຍຄລິບມັນເກັ່ງວ່າຕິ. ເອົາ ເດີ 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 ມາ ເດີ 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 ໂອ້ໂຫ ເອົາໄວ້ ເດີ ນາງເດີ ເອົາ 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 ເຮັດອີ່ຫຍັງອັນນັ້ນ? ເດີ ນາງເດີ ເດີ ເດີ ນາງເດີ ດຶງ ດຶງ ເດີ ນາງເດີ ມ່ວນເດີ ນາງເດີ. ໂອ້ຍເນາະ ອ້າຍເອີຍ ອັນວ່ານ້ອງນີ້ ໂອ້ ລຳເມີຍນີ້. ແລ້ວຕອນນີ້ເຮົາກຳລັງເກັບເຄື່ອງຂຶ້ນແລ້ວ ເຮົາຈະກັບອັນສຸພັນແລ້ວທຸກຄົນ. ເຂົາຮຽກວ່າຈະກັບບຸລີຣຳແລ້ວ. ສະບາຍດີ. ຢ່າເດີ ຜູ້ເຖົ້າອັນນີ້. ອັນນີ້ເຮົາຈະລົງໄປຄລິບດຽວເລີຍທຸກຄົນ ຈະບໍ່ຕັດຕໍ່ ດຽວສ່ຳໃດ? ຈະບໍ່ແຕ່ງເນາະ ໜ້າໃຜເປັນໃດກໍລົງໄປເລີຍ ແຕ່ໜ້າເຮົາຊິແຕ່ງເອງ. ອັນນີ້ກໍຄືເຄື່ອງ ດຽວຈະຂົນໄປສັກຄິ້ວຕໍ່ມື້ອື່ນຢູ່ທີ່ບຸ່ງກວາງເນາະທຸກຄົນ ຢູ່ແຄມຂອງ. ອັນນີ້ຈະເປັນຮ້ານຫວານ ເປັນຮ້ານແບບມິນິມອລ ມິນິໃຈແຮງ ນີ້ເນາະທຸກຄົນ. ເອີຍ ໃຫ້ເບິ່ງ ເຫັນບໍ່? ຈະເປັນປະມານນີ້ ນ້ອຍໆນີ້ເລີຍ ຮ້ານຫວານ. ແລ້ວກໍທາງຂ້າງກໍຈະຂາຍເຄື່ອງໄຟຟ້າ ຄືຢູ່ເຮືອນ ຕີເຂົ້າກັບຮອດ. ເອົາຫວາ ເປັນຈັ່ງໃດ ຂາຍດີບໍ່ຕູ້ເຢັນ? ນີ້ເຮົາມາຖ່າຍມື້ນີ້ ເຂົາຖ່າຍທຸກມື້. ໄດ້ຂາຍດີຢູ່ ເປັນບາງເວລາ. ເປັນລິສາມານີ້ ລູກຄ້າຕື່ນ ບໍ່ໄດ້ຂາຍເລີຍ. ຫຍອກໆ ໄດ້ຂາຍຢູ່. ມາເນາະທຸກຄົນ ຫວານຈັດໂປຄົນລະ 9000 ກີບ ສັກຄິ້ວ. ຖາມຫຼືຍັງ? ເສັ້ນລະ 9000 ເນາະ ຄິ້ວລາຍເສັ້ນ ເສັ້ນລະ 9000. ຈະສັກໃຫ້ແມ່ເຖົ້າກ່ອນໝູ່. ແມ່ເຖົ້າສັກບໍ່? ສັກຄິ້ວ. ສັກກໍຄັນມີເງິນນະ ມີເງິນ. ເອົ້າ ໃຫ້ສັກຟຣີນະດຽວນີ້. ບໍ່ເອົາເງິນ. ສັກຟຣີສັກບໍ່? ສັກຟຣີກໍເລີຍ ຫັ້ນເລິກແລ້ວ ອັນນີ້ແລ້ວ. ເຄື່ອງຫວານເດ້ ຫວານຊິສັກໃຫ້ແມ່ເຖົ້າ. ໂອ້ຍ ກິນຂະໜົມ ກໍຄິດດີເລີຍ ໄປຄິດດີແລ້ວຫວາ ແມ່ເຖົ້າວ່າ. ສັກໄດ້ເງິນກ່ອນ ຈັ່ງມາເຮັດງານ. ໃຜມາໃຊ້ບໍລິການເນາະ ຢູ່ນີ້ກະມີຄົບເລີຍທຸກຄົນ ສັກຄິ້ວ ສັກປາກ ຕໍ່ຂົນຕາ ລິບຂົນຕາ ນີ້ ອັນນີ້ອອດເຕົ່າ ອອດເຕົ່າ ແມ່ເຖົ້າອອດເຕົ່າໄດ໋ນີ້ນະ. ອອດເຕົ່າ. ຮູ້ບໍ່ອອດເຕົ່າແມ່ນໃຜ? ອີ ອໍ ອີ ອໍ ອໍ ອໍ. ເທື່ອທີສາມມາອັດນີ້ ຕັ້ງອັດຊື່ໆແລ້ວແຕ່ອາລົມ. ບໍ່ວ່າແລ້ວ ຈ້າງກໍຢູ່ໜຶ່ງກີ່ດັງອະ. ເບິ່ງອັນນີ້ນະ ອັນນີ້ນະ ຊື້ເທົ່າໃດວະ? ເອີ ເຂົາເຫັນຢູ່ 100 ປາຍໆໜ້ອຍໜຶ່ງ ແລ້ວກົດລົງນະ ໄດ້ແຕ່ສາມດອກ ເພາະວ່າມັນ ຄືບໍ່ສັ່ງໃນຈີນເອົາ? ບໍ່ ເຂົາໄປເຫັນຢູ່ອັນນັ້ນ ເຂົາໄປເຫັນຢູ່ໃສ ໂກບອນ. ແລ້ວແບບມັນເຫັນບໍ່ ມັນມີແນວນີ້ຢູ່ ແຕ່ວ່າອັນນີ້ມັນວ່າງ ແລ້ວກົດລົງມາໄດ້ແຕ່ສາມດອກ. ເກມບໍ່ແມ່ເຖົ້າ? ເກມ. ເກມ ເກມ. ເຈັບບໍ່ລະ? ບໍ່ເຈັບ ແຕ່ວ່າກີ້ຫ້ຳເມັດແຫຼະເຈັບ. ເກມເກືອ ເກມກີ້ດັງຕິ. ກີ້ດັງເພິ່ນຄືມັນກິນອ່ະ. ແມ່ເຖົ້າຄືກິນບໍ່? ບໍ່ກິນຈັກເທື່ອກະ ກະບໍ່ໄດ້ກີ້ຈັກເທື່ອ ກີ້ດັງ. ຕໍ່ຫົວເກມ ບໍ່ໄດ້ກີ້ ຕໍ່ຫົວເກມ. ລາວວ່າຂີ້ດັງໃຜເກມ ລາວບໍ່ຮູ້ ລາວບໍ່ເຄີຍກິນ. ໂອ້ຍ ຕາຍແລ້ວ. ໂອ້ຍ ກໍມີເງິນສົດເງິນກີບຢູ່. ຮັລໂຫຼທຸກຄົນ ມື້ນີ້ກໍເປັນຕອນເຊົ້າເນາະ ເຮົາກຳລັງຈະ ມັນຊິຄ່ຳແລ້ວ ໜີ ເຮົາຈະໜີຈາກຫວານແລ້ວນະທຸກຄົນ ເພາະວ່າຫວານນະ ເຂົາເອົາເງິນເນາະທຸກຄົນ ເຮົາກໍເລີຍວ່າ ເອີຍ ອີເນາະ ນີ້ມັນບໍ່ໄດ້ກຳໄລແລ້ວ ເຮົາກໍຕ້ອງຮີບໜີແລ້ວຕອນນີ້. ກະຄິດປຸບຖ່າຍປັບເລີຍເນາະ. ມາແລ້ວວ່າຊັ້ນ. ໄປທຸກຄົນ ເຮົາຈະໄປກິນເຂົ້າປຽກກ່ອນກັບນະ ແມ່ນຮ້ານທີ່ອາລິສາມາກິນກັບຫວານຕອນທຳອິດເລີຍ. ເຂົ້າປຽກປຸ ອັນຕອນອອກມາຈາກຫັ້ນ ອັນນີ້ເຂົາຢຽບຂີ້ຕົມ ບໍ່ເຫັນເລີຍ. ເຮົາເອົາໝູກອບ. ແມ່ນ ເຮົາກໍສອງເດີ ໝູກອບສອງ. ອັນນີ້ຂາຍແນວໃດ? ຄົນລະອັນບໍ່? ຊິບບໍ່? ເອົາສາມອັນ. ວາຍ ບໍ່ໄດ້ໃຫ້ເຜື່ອເຂົາຕິ? ເຜື່ອແລ້ວ. ເອົາເຜື່ອເຮັດຫຍັງ? ອໍ ໄຂມັນ. ໄຂມັນໄຂຫຍັງກ່ອນ ຜີບ້າຫວາ. ຕອນນີ້ເຮົາກິນແລ້ວນະທຸກຄົນ ເຮົາຈະໄປຊື້ຈີ່ກ້ວຍ. ຊື້ໃຫ້ໃຜ? ຊື້ໃຫ້ມາດາມເຕົາ ໃຫ້ເຈ້ເຕົາ ຊື້ໃຫ້ສາວເໝີຍນະທຸກຄົນ. ສາວເໝີຍກໍຊິຊີມເນາະ ສາວບໍ່ເໝີຍກໍຕ້ອງກິນເນາະ. ກ້ວຍຮ້ານນີ້ແຊບຫວາ? ອະລ່ອຍມາກ ສົດໃໝ່ທຸກວັນຄ່ະ. ຮ້ານອື່ນລະບໍ່ສົດແມ່ນບໍ່? ບໍ່ຮູ້ເດ້ ບໍ່ກ້າກາຣັນຕີ. ເອົາ ຢ່າຖືກກໍ່ຖ່ານໄຟນີ້ ຕິກຕອກ ຕິກຕອກ. ແຕ່ວ່າຄົນມາຊື້ຫຼາຍເນາະ ຕອນເຊົ້ານະ. ຝົນຕົກຫຼືເປົ່າ? ໜ້າຈະແມ່ນ ຕອນເຊົ້າຄົນມາຊື້ຫຼາຍເນາະ. ຮ້ານລາວກໍຕະມຸຕະມິຂະໜາດ. ອັນເຮົາກໍເອົາ ອັນນີ້ເຂົາເຈົ້າກຳລັງແປງໝາກຫຸ່ງ. ເຮົາເອົາ 20000 ໄດ້ຈັກອັນຊັ້ນນະ? 20000 ໄດ້ 10 ໜ່ວຍ. ໜ່ວຍລະ 2000. ແມ່ນ. ໜ່ວຍລະ 2000. 您有电话来自四 ຮັລໂຫຼ ອັນນັ້ນ ເຮົາ ນີ້ຈ້າ ບອກລາກັນ. ເອົາ ບອກລາແມ ອວຍພອນໃຫ້ອັນນັກຮຽນແດ່. ຂໍໃຫ້ລູກມີລູກຄ້າຫຼາຍໆ ໃຫ້ໄດ້ເປັນມະຫາເສດຖີ ລວຍແລ້ວລວຍອີກ ແລ້ວກໍຂໍໃຫ້ກິດຈະການຮຸ່ງເຮືອງ ຮຸ່ງເຮືອງ ລວຍໆເດີ. ນີ້ນະທຸກຄົນ ເຮົາມາຫານ້າສາວແລ້ວ ແລ້ວ ໂອ້ ສາທຸ ມາຫານ້າສາວແລ້ວ ເຮົາກໍຊິມາແຍກຍ້າຍກັນແລ້ວ. ເດີນທາງໄປໃສເກາະເຮົານະ? ບຸ້ງກວາງ. ບຸ້ງກວາງນີ້ມັນແມ່ນອັນແຄມຂອງໂຕໃດແມ່ຈັນ? ຮະ? ດຽວໂທຫາ ດຽວໂທຫາ. ອະທິບາຍບຸ້ງກວາງໃຫ້ຟັງແດ່. ແມ່ນໆ ຢູ່ແຖວໃດ? ຢູ່ລິມໂຂງ ເສັ້ນທາງກໍຄືປ່ຽວ ແລ້ວກໍຂຸມ ແລ້ວກໍເປັນທາງລົດໄຖເລີຍ. ແຄມຂອງຝັ່ງນັ້ນເປັນໄທຫວາ? ແມ່ນ ຝັ່ງນັ້ນເປັນໄທ. ເປັນຈັງຫວັດໃດ? ຈັງຫວັດ ອັນ ມັນເປັນອັນນ່າ ບ້ານແພງ ອຳເພີບ້ານແພງ ໜ້າຈະອັນສະກົນນະຄອນ ຫຼືເນາະ ຝັ່ງພຸ້ນເນາະ ບໍ່ແນ່ໃຈ ຫຼືນະຄອນພະນົມນີ້ແຫຼະ ຈັງຫວັດໃຫຍ່ແທ້ນະ. ແລ້ວຂາກັບເດຫວານ ຢາກຮູ້ວ່າກັບທາງໃດ? ໜ້າຈະອ້ອມທາງອອກອັນທາງຫຼັກ 20 ແລ້ວອອກພຸ້ນເລີຍ. ແລ້ວເຮົາເຈີກັນຢູ່ງານບຸນຢູ່ວຽງ. ໂອເຄ ໂອເຄ ໂອເຄ. ດຽວຈະພາຫວານໄປທ່ຽວຊຽງຄານ. ດຽວໄປທ່ຽວຊຽງຄານກັນ. ໂອເຄຈ້າ ບາຍບາຍ ໂຊກດີ ມີລູກຄ້າຫຼາຍໆເດີ. ຄ່ອຍໆເຕັມ ແລ້ວກໍພະຍາຍາມລຸກໆ ພະຍາຍາມດຶງຫາງໃຫ້ຕຶງ ແລ້ວກໍປັດໃຫ້ເປັນ ບໍ່ຕ້ອງໃຫ້ມັນເປັນຈຸດ ເປັນຈຸດ ເປັນຈຸດ ເປັນຈຸດ. ຂາຍຜັກກູດຫວາ? ຖົງເທົ່າໃດ? ມັດລະ 10,000. ເອົາ ມີອັນນັ້ນບໍ່? ມີອັນນັ້ນ ເບິ່ງແລ້ວຈະວາງເບິ່ງ ເອົາ ມີ ມີຈັກຖົງ? ມີຫ້າ ມີຫ້າຖົງ. ຖົງລະ 10,000 ວ່າຊັ້ນ. ມັດລະ 10,000. ຖົງ 10,000. ພໍດີເລີຍເນາະ ເງິນຂ້ອຍນະ. ຈັກຄົນຈັກໝາລຸມເລີຍ. ເອົາສາມຖົງ. ມັນເນາະ ອັນ ມັນລັດດິນນະ ຂ້າງລົດຫວາ ໂບກມືຫວາ. ໂອ້ຍ ນ້ອງ ໂອ້ ມີຫຼາຍຄົນແທ້. ນຶກວ່າມີແຕ່ສາມຄົນ ມີສີ່ເນາະ. ເອົ້າ ມີອີກ. ອ້າ ຫຼາຍແທ້ເດັກນ້ອຍນີ້. ເອົາມາຖ່າຍຮູບພາບນິ່ງແດ່. ລົງໄປບໍ? ເຈົ້າອັນບໍ່ໄດ້ເຂົ້າໂຮງຮຽນຫວາ? ເປັນເອື້ອຍນ້ອງກັນເບິດເລີຍຫວາ? ໝູ່ກັນຫວາ? ໝູ່ກັນຕິ. ມີໃບນ້ອຍອີກບໍ່? ມີຢູ່ກະເປົາ. ໂອ້ໂຫ ເອົານີ້ຖ່າຍ ໄປສຳພາດແຕ່ລະຄົນດູ. ສຳພາດ ອາຍຸເທົ່າໃດ ຊື່ຫຍັງດີ? ເປັນຂຸມທີ່ແບບມັນເປັນຄືເນີນ ແລ້ວກະຕ່ຳ ແລ້ວກະສູງ ເປັນຄື້ນເນາະທຸກຄົນ.